ສະບາຍດີ, ຄລິບນີ້ໄຊຈະມາແນະນຳວິທີການແລກເອົາຄະແນນໃນແອັບໂຊກສາຍພາດນັ້ນເອງເນາະ. ເວລາທີ່ວ່າເຮົາເຮັດມາຊ່ວງໄລຍະໜຶ່ງ ຫຼືວ່າກົດເຂົ້າໄປເບິ່ງຄະແນນໄດ້ເລີຍເນາະ ຫຼືວ່າເຮົາແບບເຕີມມູນຄ່າໂທ ແລ້ວກະໄດ້ເປີເຊັນຄືນມາແມ່ນບໍ່? ເຮົາຊື້ຫວຍແລ້ວ ແລ້ວກະໄດ້ເປີເຊັນຄືນມາ ສ່ວນຕົວນີ້ເລີຍເນາະ ເຮົາຈະໄດ້ 500 ກີບ 500 ກີບຕໍ່ທຸກຄັ້ງ ກໍດີກວ່າເຮົາຊື້ ເຄີຍຊື້ຜ່ານມານີ້ບໍ່ເຄີຍໄດ້ຫຍັງຄືນມາແມ່ນບໍ່? ກໍຕອນນີ້ໄຊມີຄະແນນຢູ່ທີ່ 28,000. ອັນນີ້ຈະເປັນການເຕີມບັດ ເຕີມບັດເນາະ ຊື້ຫວຍກໍມີ ຍົກຕົວວ່າຊື້ຫວຍ ສ່ວນຫຼາຍກໍຈະເປັນເຕີມບັດເນາະ ຊື້ຫວຍກໍໄດ້ຄືກັນເນາະ. ອັນນີ້ຈະເປັນໄດ້ຮັບຄະແນນຈາກຊື້ຫວຍນັ້ນເອງເນາະ. ຕອນນີ້ໄປເບິ່ງວິທີແລກນຳກັນ. ສຳລັບໃຜທີ່ວ່າມີແອັບແລ້ວ ສາມາດເຮັດຕາມນີ້ໄດ້ເລີຍ ສາມາດເຮັດຕາມໄຊໄດ້ເລີຍເນາະ. ແຕ່ສຳລັບໃຜທີ່ວ່າຍັງບໍ່ທັນມີເທື່ອ ຍັງບໍ່ທັນສະໝັກເທື່ອແບບຊີ້ຫັ້ນນະ ໃຫ້ໄປເບິ່ງວິທີສະໝັກ. ໄຊຈະວາງລິ້ງໄວ້ຢູ່ໃຕ້ຄລິບວິດີໂອຕົວນີ້ໃຫ້ເດີເນາະ. ແລ້ວເຮົາໄປເບິ່ງວິທີເຕີມນຳກັນ, ກົດຍ້ອນກັບ. ວິທີເຕີມຂອງເຮົາກໍຄືກັນກັບເຮົາເຕີມທຳມະດາ, ກໍກົດເຂົ້າບ່ອນເຕີມມູນຄ່າໂທ ແລ້ວໃຫ້ປ້ອນເບີໂທໃສ່. ຢາກເຕີມໃຫ້ໃຜກໍປ້ອນເບີໂທຂອງຕົວນັ້ນໃສ່, ຍົກຕົວວ່າຢາກເຕີມເອງກໍປ້ອນເບີໂທຕົວເອງໃສ່ເນາະ. ຢາກເຕີມໃຜເດ ກໍປ້ອນເອົາເບີໂທຂອງລູກຄ້າໃສ່ເນາະ. ຄືຕອນນີ້ໄຊຈະລອງເຕີມເບີຂອງຕົວເອງເບິ່ງເນາະ, ກໍ 207-688-3445 ກົດຕໍ່ໄປ. ແລ້ວມັນຈະເຫັນຍອດເງິນຂອງເຮົາຍັງເຫຼືອ 0 ກີບແມ່ນບໍ່? ຕອນນີ້ໄຊຈະເອົາ 10,000 ຈະເຕີມ 10,000. ປົກກະຕິນີ້ເຮົາເຕີມຊຳລະຜ່ານ BCL One ແຕ່ວ່າຕອນນີ້ເຮົາມີເງິນ 28,000 ກີບ 28,000 ຄະແນນ. ເອົາຕົວນີ້ແລກມາເປັນ ວິທີກໍຄືມີພຽງແຕ່ເຮົາຈ້ຳເຂົ້າຢູ່ໃນນີ້ ຈ້ຳເຂົ້າຢູ່ໃນນີ້ເລີຍເນາະ, ກໍກົດຈ້ຳເຂົ້າໄປ. ແລ້ວມັນກໍຈະບອກວ່າເຕີມສຳເລັດ ແມ່ນບໍ່? ຕົວນີ້ເຂົ້າແລ້ວເນາະ ນີ້ແມ່ນບໍ່? ເຕີມປຶບກໍໄດ້ປັບ ແລ້ວເຊິ່ງຈະບໍ່ໄດ້ຕັດເງິນຢູ່ໃນບັນຊີຂອງເຮົາ, ມັນຈະເອົາຄະແນນຕົວນີ້ແລກມາເປັນບັດເຕີມເງິນນັ້ນເອງເນາະ. ກໍຍ້ອນກັບ ຕອນນີ້ເຮົາໄປເບິ່ງຄະແນນ, ຄະແນນນີ້ຈະຕັດໄປ 10,000 ແມ່ນບໍ່? ຍັງເຫຼືອ ເອົາຕົວນີ້ ເອົາຄະແນນຊື້ເລກເດ, ຊື້ເລກກໍຄືການກົດບ່ອນຊື້ຫວຍຕົວນີ້ເນາະ, ກົດເຂົ້າໄປ ແລ້ວມີພຽງແຕ່ເຮົາຢາກຊື້ເລກໃດ ແລ້ວກໍປ້ອນເລກນັ້ນໃສ່. ອັນນີ້ຈະເປັນຕົວຢ່າງເນາະ. ກົດເພີ່ມ ກົດເພີ່ມ ບາງເທື່ອຖືກເນາະ ຈະເອົາຈັກປະມານ 5,000 ລອງເບິ່ງ. ໂອເຄ 5,000. ໃນເມື່ອເຮົາປ້ອນເລກແລ້ວ ເຮົາກໍມີພຽງແຕ່ວ່າຄລິກເຂົ້າບ່ອນຢືນຢັນເນາະ, ຢືນຢັນຊື້ຫວຍທັນສະໄໝ. ແລ້ວໃຫ້ ປົກກະຕິນີ້ຢູ່ໃນນີ້ແມ່ນບໍ່? ເຮົາກົດຢູ່ໃນນີ້ ແຕ່ວ່າເຮົາໃຊ້ຄະແນນຊື້ນີ້ ໃຫ້ກົດບ່ອນຢູ່ນີ້ຄືເກົ່າເນາະ, ໃຫ້ກົດບ່ອນຊຳລະດ້ວຍຄະແນນໄດ້ເລີຍເນາະ, ກໍກົດເຂົ້າໄປ. ໃນເມື່ອກົດເຂົ້າໄປແລ້ວ ມັນຈະເດ້ງເຂົ້າຫາ BCL One ຄືເກົ່າ, ແຕ່ວ່າບໍ່ຕ້ອງຕົກໃຈເນາະ, ມັນຈະບໍ່ເອົາເງິນໃນບັນຊີເຮົາໝົດເນາະ, ມັນຈະເອົາຄະແນນຊຳລະໃຫ້ເນາະ. ເຂົາບອກວ່າໃຊ້ເງິນນີ້ 0 ກີບແມ່ນບໍ່? ໃຊ້ຄະແນນນີ້ 5,000 ກໍກົດຕໍ່ໄປ. ໂອເຄ ສະແດງວ່າເຮົານີ້ຊຳລະສຳເລັດແລ້ວ, ກົດສຳເລັດໄດ້ເລີຍ. ອັນນີ້ຈະເປັນໃບບິນຂອງເຮົາເນາະ 5,000 ລວມເງິນ 5,000 ກີບ ກໍຖືວ່າສຳເລັດນັ້ນເອງເນາະ. ສາມາດໄປເບິ່ງບິນໄດ້, ກົດເບິ່ງບິນ ຕົວນີ້ເລີຍເນາະ. ໂອເຄ ກໍວິທີການເອົາຄະແນນກໍຈະປະມານນີ້ເນາະ, ມັນງ່າຍແມ່ນບໍ່? ງ່າຍໆຊື່ໆ, ກົດເຂົ້າໄປເບິ່ງຄະແນນເບິ່ງ. ຕອນນີ້ເຮົາກໍຊຳລະຊື້ຫວຍໄປແລ້ວ 5,000 ເຕີມມູນຄ່າໂທໄປແລ້ວ 10,000 ກີບ, ຍັງເຫຼືອ 13,000 ກີບ 13,000 ຄະແນນເນາະ, ກໍ 13,000 ຄະແນນເທົ່າກັບ 13,000 ກີບນັ້ນເອງເນາະ, ເຮົາສາມາດຊຳລະໄດ້ອີກ. ສຳລັບຄລິບນີ້ໄຊໄປກ່ອນເນາະ, ແລ້ວມາພົບກັນໃນຄລິບໜ້າເດີ.